ສົງຄາມໄດ້ສິ້ນສຸດລົງຫຼາຍປີມາແລ້ວ, ແຕ່ວ່າລະເບີດທີ່ຍັງບໍ່ທັນແຕກຍັງມີຫຼວງຫຼາຍ ຢາຍຢູ່ຕາມເນື້ອທີ່ໄຮ່ນາ, ຮົ້ວສວນ ແລະ ບ່ອນຢູ່ອາໄສຂອງປະຊາຊົນລາວບັນດາເຜົ່າ. ຕາມການລາຍງານຂອງປະຊາຊົນ ແລະ ອຳນາດການປົກຄອງທ້ອງຖິ່ນ ກ່ຽວກັບລະເບີດທີ່ບໍ່ທັນແຕກຢູ່ແຂວງຜົ້ງສາລີ, ສ່ວນຫຼາຍແມ່ນຢູ່ເມືອງໃໝ່ ແລະ ເມືອງຂວາ, ເຊິ່ງເປັນເມືອງທີ່ຕັ້ງຢູ່ຊາຍແດນລາວ-ຫວຽດນາມ, ລຽບຕາມເສັ້ນທາງຍຸດທະສາດເລກທີ 13 ເໜືອ ທີ່ສົ່ງຜົນກະທົບອັນຮ້າຍແຮງຕໍ່ການທຳມາຫາກິນ ແລະ ການດຳລົງຊີວິດ. ມີຫຼາຍຄົນໄດ້ຖືກເຄາະຮ້າຍຈາກລະເບີດບໍ່ທັນແຕກ ຈົນເຖິງແກ່ຊີວິດ ແລະ ເປັນພິການ. ໂຄງການຊ່ວຍເຫຼືອຜູ້ຖືກເຄາະຮ້າຍຈາກລະເບີດບໍ່ທັນແຕກ ໄດ້ດຳເນີນມາແຕ່ປີ 2018 ຢູ່ແຂວງຫົວພັນ. ຈາກນັ້ນໄດ້ຂະຫຍາຍໂຄງການມາຈັດຕັ້ງປະຕິບັດຢູ່ແຂວງຜົ້ງສາລີໃນປີ 2022 ຕາມກອບການເຊັນບົດບັນທຶກຄວາມເຂົ້າໃຈ. ຈຸດປະສົງຂອງໂຄງການແມ່ນເລັງໃສ່ການສະໜັບສະໜູນບັນລຸແຜນພັດທະນາສະຫັດສະວັດຂອງລັດຖະບານ SDG ທີ 18 ໃນການຊ່ວຍເຫຼືອຜູ້ປະສົບເຄາະຮ້າຍທີ່ເຂົ້າເຖິງຂອດບໍລິການຕ່າງໆ ເຊັ່ນ ການປິ່ນປົວສຸຂະພາບ, ຟື້ນຟູໜ້າທີ່ການ, ສຸຂະພາບຈິດ. ໃນນັ້ນຍັງມີການສຶກສາໃຫ້ຄວາມຮູ້ກ່ຽວກັບການດຳລົງຊີວິດ ຫຼື ທັກສະໃນການດຳລົງຊີວິດ, ໂດຍສະເພາະການປູກ, ການລ້ຽງ ແລະ ການຄ້າຂາຍ ເພື່ອສ້າງລາຍຮັບໃຫ້ແກ່ເຂົາເຈົ້າ ແລະ ເພື່ອຫຼຸດຜ່ອນພາລະຂອງຄອບຄົວ. ໃຫ້ໂອກາດແກ່ຄົນພິການໄດ້ມີສ່ວນຮ່ວມໃນການວາງແຜນ ແລະ ຈັດຕັ້ງປະຕິບັດບັນດາໂຄງການຕ່າງໆຂອງບ້ານ ກໍຄືຊຸມຊົນທີ່ເຂົາເຈົ້າອາໄສຢູ່, ໂດຍເນັ້ນໃສ່ການຊ່ວຍເຫຼືອທາງດ້ານຈິດໃຈ, ຟື້ນຟູໜ້າທີ່ການ ແລະ ການປະກອບອາຊີບ, ລວມທັງການມີສ່ວນຮ່ວມເຂົ້າໃນບັນດາກິດຈະກຳຕ່າງໆຂອງໂຄງການ ແລະ ລັດຖະບານ. ສະເພາະກ່ຽວກັບໂຄງການຊ່ວຍເຫຼືອຜູ້ປະສົບເຄາະຮ້າຍນີ້ ກະພວກເຮົາກະແມ່ນໄດ້ຮັບການຈັດຕັ້ງປະຕິບັດມາແຕ່ປີ 2018 ນັບແຕ່ແຂວງຫົວພັນມາເປັນຕົ້ນມາ ແລ້ວກະຂະຫຍາຍໂຄງການມາຮອດຜົ້ງສາລີໃນປີ 2022 ຕາມກອບຂອງການເຊັນບົດບັນທຶກຄວາມເຂົ້າໃຈ. ສະເພາະຈຸດປະສົງຂອງໂຄງການຂອງພວກເຮົາແມ່ນເລັງໃສ່ການສະໜັບສະໜູນບັນລຸແຜນພັດທະນາສະຫັດສະວັດຂອງລັດຖະບານ SDG ທີ 18 ໃນການຊ່ວຍເຫຼືອຜູ້ປະສົບເຄາະຮ້າຍ ໃຫ້ເຂົ້າເຖິງກ່ຽວກັບການປິ່ນປົວທາງດ້ານສຸຂະພາບ, ຟື້ນຟູໜ້າທີ່ການ, ລວມທັງສຸຂະພາບຈິດ. ໃນນັ້ນກໍຈະແມ່ນການສະໜອງກ່ຽວກັບບັນດາຄວາມຮູ້ໃນການດຳລົງຊີວິດ ແລ້ວກໍໃຫ້ເຂົາເຈົ້າມີ ເອີ້ນວ່າສ່ວນຮ່ວມເຂົ້າໃນການຈັດຕັ້ງປະຕິບັດບັນດາໂຄງການຕ່າງໆ ເຊັ່ນ ມີສ່ວນຮ່ວມໃນຊຸມຊົນໃນການວາງແຜນຕັດສິນໃຈ ແລ້ວກໍແບ່ງປັນປະສົບການ ຫຼືວ່າສິ່ງທີ່ທ້າທາຍເຂົາເຈົ້າມີຢູ່ ໃຫ້ເວທີລັດຖະບານຮັບຊາບ ແລະ ສາກົນ ລວມທັງພາກພື້ນຢູ່ອາຊຽນຂອງພວກເຮົາ. ເພື່ອຄວາມປອດໄພຂອງປະຊາຊົນໃນເຂດທີ່ມີລະເບີດບໍ່ທັນແຕກ, ທາງອົງການເພື່ອມະນຸດສະທຳ ແລະ ການມີສ່ວນຮ່ວມ ໄດ້ສົມທົບກັບອຳນາດການປົກຄອງທ້ອງຖິ່ນ, ໂດຍສະເພາະແມ່ນຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງໃໝ່ ແລະ ເມືອງຂວາ ແຂວງຜົ້ງສາລີ, ໄດ້ຈັດຕັ້ງປະຕິບັດເຜີຍແຜ່ຂໍ້ມູນຂ່າວສານໃນຫຼາຍຮູບແບບໃຫ້ກວ້າງຂວາງ, ລົງເລິກທຸກກຸ່ມເປົ້າໝາຍ, ໂດຍສະເພາະແມ່ນນ້ອງນັກຮຽນ, ພໍ່ແມ່ປະຊາຊົນ, ໂດຍການຜະລິດສື່ໂຄງການທາງອອນລາຍ ເຊັ່ນ ເຟສບຸກ, ຢູທູບ, ຕິກຕັອກ ແລະ ອິນສະຕາແກຣມ. ສ່ວນອອຟລາຍແມ່ນລົງເຜີຍແຜ່ໂຄສະນາສະຖານທີ່ຕ່າງໆ ເຊັ່ນ ບ້ານ, ໂຮງຮຽນ, ສຳນັກງານ, ອົງການ ແລະ ອື່ນໆ. ທາງໂຄງການເພື່ອມະນຸດສະທຳ ແລະ ການມີສ່ວນຮ່ວມຂອງເຜົ່າໄດ້ເຂົ້າມາ ແລ້ວກໍໄດ້ມີການລົງໂຄສະນາ ມີຄວາມສ່ຽງ ແລ້ວກໍເຂົາເຈົ້າກໍຖືວ່າມີຄວາມຮັບຮູ້ຫຼາຍຂຶ້ນສູງຫັ້ນແຫຼະ ເພາະວ່າໄລຍະຜ່ານມານີ້ກໍຖືວ່າບໍ່ມີໂຄງການໃດທີ່ຈະເຂົ້າມາເນາະ ມີໂຄສະນາມີຫຍັງເຂົາເຈົ້າກໍບໍ່ຮູ້ ແລ້ວກໍໄປທຳການຜະລິດບໍ່ ຫຼືວ່າໄປຫຼິ້ນໄປຫຍັງເນາະ ລູກຫຼານຂອງເຜົ່ານີ້ກໍໄປຈວບໄປເຫັນຢູ່ໃສກໍຖືວ່າເກັບມາເນາະ ເກັບມາຫຼິ້ນຫັ້ນນະ ແບບວ່າບໍ່ຮູ້ວ່າຜົນຮ້າຍຂອງມັນຊິເປັນແນວໃດ ເຂົາເຈົ້າກໍ ຮອດພໍ່ແມ່ປະຊາຊົນນີ້ກໍຈຳນວນໜຶ່ງກໍເກັບມາໄວ້ຢູ່ເຮືອນກໍມີເນາະ ລູກລະເບີດຫັ້ນນະ ຈັບມາເລີຍ ຫຼືວ່າເຫັນແລ້ວກໍເກັບໃສ່ຖົງຢາງມາຫັ້ນນະ. ຫຼັງຈາກວ່າທາງໂຄງການເຜົ່າໄດ້ ເຂົ້າມາແລ້ວ ແລ້ວກໍໄດ້ລົງໄປໂຄສະນາ ແລ້ວກໍເຂົາເຈົ້າກໍຖືວ່າມີຄວາມຮູ້ເນາະ ເຂົາກໍມີຄວາມເຂົ້າໃຈຕໍ່ກັບຜົນຮ້າຍຂອງລະເບີດ ແລ້ວກໍເຂົາເຈົ້າກໍພົບເຫັນກໍຖືວ່າບໍ່ຈັບບໍ່ບາຍ ແລ້ວກໍມີແຕ່ແຈ້ງໃຫ້ພາກສ່ວນທີ່ກ່ຽວຂ້ອງເນາະ ຫຼືວ່າແລ່ນໄປເອີ້ນພໍ່ແມ່ຫັ້ນນະ ຖ້າວ່າເປັນລູກຫຼານພົບເຫັນກໍ. ນອກຈາກນັ້ນ, ທາງອົງການເພື່ອມະນຸດສະທຳ ແລະ ການມີສ່ວນຮ່ວມ ຍັງໄດ້ຄັດເລືອກຕົວແທນຄົນພິການ ເພື່ອລົງໂຄສະນາຢູ່ບ້ານ, ໂຮງຮຽນ ແລະ ສະຖານທີ່ອື່ນໆ ເພື່ອເປັນຕົວແທນໃນການໂຄສະນາປູກຈິດສຳນຶກໃຫ້ແກ່ລູກຫຼານ ໃຫ້ຢູ່ຫ່າງໄກຈາກລະເບີດບໍ່ທັນແຕກ ໄດ້ສອງທ່ານຄື ທ່ານ ຄຳຄອງ ແສງວິໄລ ແລະ ທ່ານ ຄຳສອນ ເຫຼົ່າມະນີ. ພໍ່ເຖົ້າ ຄຳຄອງ ແສງວິໄລ ເປັນພະນັກງານບຳນານນັກຮົບເກົ່າ, ແຕ່ວ່າພໍ່ເຖົ້າໄດ້ເສຍອົງຄະຂາກຸດເບື້ອງໜຶ່ງ ເນື່ອງຈາກຖືກມິ້ນຂອງສັດຕູທີ່ຝັງດິນໄວ້. ເມື່ອເປັນພິການແລ້ວ, ພໍ່ເຖົ້າກໍຂາດໂອກາດ, ສັງຄົມບໍ່ຄ່ອຍສົນໃຈ, ການໄປມາກໍຫຍຸ້ງຍາກລຳບາກ, ຊີວິດການເປັນຢູ່ກໍຕົກເປັນພາລະຂອງລູກເມຍ. ມາຮອດຕົ້ນປີ 2024 ພໍ່ເຖົ້າ ຄຳຄອງ ໄດ້ມີໂອກາດເຂົ້າເຄື່ອນໄຫວໃນກິດຈະກຳຕ່າງໆຂອງອົງການເພື່ອມະນຸດສະທຳ ແລະ ການມີສ່ວນຮ່ວມ ເຊັ່ນ ເຂົ້າຮ່ວມການຝຶກອົບຮົມກ່ຽວກັບຜົນຮ້າຍຂອງລະເບີດບໍ່ທັນແຕກ, ສິດທິຂອງຄົນພິການ ແລະ ການເປັນຄູຝຶກ. ປັດຈຸບັນ ພໍ່ເຖົ້າ ຄຳຄອງ ເປັນຕົວແທນຄົນພິການທີ່ຖືກຄັດເລືອກ ເພື່ອໄປເຜີຍແຜ່ຂໍ້ມູນຂ່າວສານກ່ຽວກັບຄວາມສ່ຽງ ແລະ ຜົນຮ້າຍຂອງລະເບີດບໍ່ທັນແຕກ ຢູ່ໂຮງຮຽນເປົ້າໝາຍໃນເທດສະບານເມືອງຂວາ ແຂວງຜົ້ງສາລີ. ສັງເກດເຫັນວ່າ ພວກນ້ອງນັກຮຽນມີຄວາມເຂົ້າໃຈດີ, ເຊິ່ງສະແດງອອກໃນການຫຼິ້ນເກມຖາມຕອບເອົາຂອງລາງວັນ. ອັນນີ້ຈະເປັນລາງວັນຮ່ວມນ້ຳຈິດນ້ຳໃຈ. ອັນເຊັ່ນ ເມື່ອໂຄງການເຂົ້າມາຊຸມນີ້ ກໍເຫັນວ່າ ຄືເວົ້າເມື່ອກີ້ ກໍໄດ້ຍົກລະດັບຄວາມເຂົ້າໃຈໃຫ້ສັງຄົມຮັບຮູ້ວ່າສິດທິຂອງຄົນພິການມັນຄືແນວໃດເນາະ ແລະ ຂ້າພະເຈົ້າກໍໄດ້ໄປໂຄສະນາຊ່ວຍທາງໂຄງການຢູ່ໃນແຕ່ລະບ້ານ ຮອດເມືອງໃໝ່ພຸ້ນແຫຼະ ກໍໄດ້ໄປຕາມການແນະນຳຂອງໂຄງການເນາະ ແລ້ວກະໄດ້ໄປໂຄສະນາ. ພາຍຫຼັງໂຄງການເຂົ້າມາແລ້ວເນາະ ຂ້າພະເຈົ້າກໍຮູ້ສຶກທີ່ພາກພູມໃຈເປັນຢ່າງຍິ່ງ ຊຶ່ງທີ່ວ່າໃນຊີວິດຕັ້ງແຕ່ເລີ່ມເປັນຄົນພິການມາ ກໍບໍ່ເຄີຍໄດ້ຮັບຄືແນວນີ້ ຊັ້ນຊະ ນັບແຕ່ຂ້າພະເຈົ້າກໍຄືຜູ້ອື່ນໆ ກໍບໍ່ເຄີຍໄດ້ຮັບ. ແລະ ຊັ້ນໃນມາຊຸດນີ້ ກໍເຫັນໄດ້ວ່າ ທາງໂຄງການເຂົ້າມາເນາະ ກໍໄດ້ເປັນຫ່ວງເປັນໃຍ ແລ້ວກະເຂົ້າມາເຖິງພວກຂ້າພະເຈົ້າຢູ່ກັບເຮືອນກັບຊານ ສະຖານທີ່ບ່ອນດຳລົງຊີວິດ ແລະ ເບິ່ງຕົວຈິງໃນການດຳລົງຊີວິດຂອງພວກຂ້າພະເຈົ້າ ໂດຍສະເພາະຂ້າພະເຈົ້າເອງນີ້ ມັນດີອົກດີໃຈເດ້. ພໍ່ເຖົ້າ ຄຳສອນ ເຫຼົ່າມະນີ ກໍເປັນຕົວແທນຄົນພິການໃນບ້ານນາຕຸນ ເມືອງຂວາ ແຂວງຜົ້ງສາລີ ເຊິ່ງເປັນຄົນພິການມາແຕ່ປີ 1962 ໃນເວລາພໍ່ເຖົ້າ ຄຳສອນ ໄດ້ອອກສະໜາມຮົບຕໍ່ສູ້ກັບສັດຕູ ເລີຍຖືກເຄາະຮ້າຍຢຽບມິ້ນຂອງສັດຕູທີ່ຝັງດິນໄວ້ ເຮັດໃຫ້ຂາເບື້ອງໜຶ່ງກຸດ. ຍ້ອນເຫດຜົນດັ່ງກ່າວ, ພໍ່ເຖົ້າ ຄຳສອນ ຈຶ່ງມີຄວາມຄຽດແຄ້ນຕໍ່ຜົນຮ້າຍຂອງສົງຄາມ ແລະ ໄດ້ອາສາສະໝັກເປັນຕົວແທນຄົນພິການໃນການໂຄສະນາເຜີຍແຜ່ກ່ຽວກັບຄວາມສ່ຽງຂອງລະເບີດບໍ່ທັນແຕກ ໃຫ້ລູກຫຼານຊາວບ້ານຮັບຮູ້ ແລະ ເຂົ້າໃຈເຖິງຄວາມອັນຕະລາຍຂອງມັນ. ທີ່ວ່າລະເບີດບໍ່ທັນແຕກຫັ້ນ ຈັກໄປບາຍ ຂ້ອຍທຳລາຍ ຂ້ອຍຕົນເອງຊິໄປທຳລາຍຫາເອງ ເຮົາຕ້ອງມາລາຍງານໃຫ້ປະຊາຊົນຂອງເຮົາຮັບຮູ້. ບັດນີ້ພວກເຮົາກໍຍັງລົງພື້ນຖານໄປບ້ານສະຫຼອງໄຊ ມະຫາດເດືອບໍ ໄປຫ້ວຍຍາງ ໄປນັ້ນ ເພິ່ນກໍເອົາເງິນໃຫ້ ແຕ່ກໍໄປນຳຈຸກູ້ລະເບີດນີ້ ກໍແນວວ່າຫັ້ນແຫຼະ ຄືວ່າຢູ່ບ່ອນໃດມີລະເບີດຢູ່ປູຢູ່ປາເນາະ ເຂດເຮົານີ້ມັນຕະກີ້ຄືບິດຍິງຫຼາຍເນາະ ອັນແຕກກໍມີ ອັນຍັງບໍ່ທັນແຕກກໍມີ ມີແຕ່ວ່າຊຸກຍູ້ໃຫ້ລູກໃຫ້ຫຼານໄປປູໄປປາກໍຕ້ອງລະມັດລະວັງ ເບິ່ງແຍງ ເຫັນກໍບໍ່ໃຫ້ຈັບ ໃຫ້ບາຍມາລາຍງານນຳເຈົ້າໜ້າທີ່ ລາຍງານນຳນາຍບ້ານນັ້ນ. ຜ່ານການໂຄສະນາເຜີຍແຜ່ຈາກການເກັບກູ້ລະເບີດ, ນ້ອງຮູ້ສຶກເຖິງການອັນຕະລາຍຂອງລະເບີດ ຄື ຖ້າເຮົາຖືກເຫັນລະເບີດທີ່ຍັງບໍ່ທັນແຕກ, ຄວນແຈ້ງຜູ້ປົກຄອງ ຫຼື ທະຫານຕຳຫຼວດ ແລະ ຜູ້ເກັບກູ້ລະເບີດໃຫ້ມາເກັບອອກຈາກເຂດນັ້ນ. ນ້ອງຮູ້ແບບນີ້ແລ້ວ ຈະໄປບອກໃຫ້ຄົນທີ່ບໍ່ໄດ້ເຂົ້າຮ່ວມການ ໂຄສະນາເຜີຍແຜ່ໄປບອກໃຫ້ພໍ່ແມ່ພີ່ນ້ອງ ຫຼື ໝູ່ເພື່ອນທີ່ບໍ່ໄດ້ເຂົ້າຮ່ວມວ່າຜົນຮ້າຍຂອງລະເບີດ, ຖ້າລະເບີດແຕກແລ້ວເຮັດໃຫ້ເຮົາເສຍອະນາຄົດ ຫຼືວ່າເສຍຊີວິດ. ຖ້າເຮົາບໍ່ເສຍຊີວິດ ເຮົາກໍຈະເປັນພິການຕະຫຼອດຊີວິດ. ສະເພາະແຜນການໃນຕໍ່ໜ້າ ພວກເຮົາຈະຄຳນຶງເຖິງຄວາມຕ້ອງການຂອງຄົນພິການຕື່ມ ແລ້ວຖອດຖອນບົດຮຽນຈາກໂຄງການດັ່ງກ່າວນີ້ ແລ້ວໄປນຳສະເໜີຕໍ່ຜູ້ໃຫ້ທຶນເພື່ອລະດົມທຶນຕໍ່. ໃນອະນາຄົດພວກເຮົາກຳລັງຈະກຳນົດເລື່ອງແຜນງານໂຄງການ, ກິດຈະກຳ ແລະ ຜົນໄດ້ຮັບວ່າຈະເຮັດຫຍັງສືບຕໍ່ ແລະ ພວກເຮົາກຳລັງທີ່ຈະມີການປະຊຸມກັບໜ່ວຍງານຂອງພວກເຮົາໃນການທີ່ຈະວາງແຜນ ແລ້ວເລືອກບໍລິສັດບ້ານເປົ້າໝາຍ ຮອດເມືອງບ້ານເປົ້າໝາຍທີ່ຈະເຂົ້າໄປ. ທັງນີ້ທັງນັ້ນກໍຄືອາດຈະເບິ່ງເລື່ອງບໍລິສັດຄວາມຕ້ອງການອັນເປັນຫຼັກໆ ທີ່ວ່າຄົນພິການຍັງຈະສືບຕໍ່ ພ້ອມທັງເອົາ ເອີ້ນວ່າຕົວແບບໄປຂະຫຍາຍຕໍ່ຢູ່ເມືອງທີ່ວ່າມີຄວາມຕ້ອງການສູງ. ໂຄງການຂອງອົງການ HI ເປັນໂຄງການຕົວແບບທີ່ດີ ທີ່ເຫັນຄຸນຄ່າຂອງຄົນພິການ ແລະ ສົ່ງເສີມສິດທິຂອງຄົນພິການ ໂດຍໃຫ້ໂອກາດຄົນພິການໄດ້ສະແດງຄວາມສາມາດ, ສ້າງທັກສະ ແລະ ມີສ່ວນຮ່ວມເຂົ້າໃນການຈັດຕັ້ງບັນດາກິດຈະກຳຂອງໂຄງການທີ່ກ່ຽວຂ້ອງກັບຄົນພິການ. ພ້ອມນັ້ນຍັງໃຫ້ຄວາມສຳຄັນຕໍ່ການເປັນກະບອກສຽງໃນການໂຄສະນາຂອງຄົນພິການ, ມີສິດສະເໝີພາບ, ມີສິດສະເໜີບັນຫາຂອງເຂົາເຈົ້າຕໍ່ບັນດາການນຳຂັ້ນທ້ອງຖິ່ນ, ສູນກາງ ແລະ ພາກພື້ນ.